ກົມໃຫຍ່ພະລາທິການກອງທັບໄດ້ຈັດພິທີເຊັນສັນຍາການຈັດຊື້ຈັດຈ້າງນ້ຳມັນເຊື້ອໄຟກອງທັບປະຈຳປີ 2025 ລະຫວ່າງກົມນ້ຳມັນເຊື້ອໄຟ ກົມໃຫຍ່ພະລາທິການກອງທັບ ກັບບໍລິສັດລັດວິສາຫະກິດນ້ຳມັນເຊື້ອໄຟວຽງຈັນ, ເຊິ່ງໄດ້ຈັດຂຶ້ນໃນວັນທີ 18 ເດືອນມີນານີ້ ຢູ່ທີ່ຫ້ອງຮັບແຂກກົມໃຫຍ່ພະລາທິການກອງທັບ, ໂດຍໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງສະຫາຍ ພົນຈັດຕະວາ ວົງສັກ ສີພັນດອນ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ມີຄະນະນຳກົມໃຫຍ່ພະລາທິການກອງທັບ, ຄະນະນຳກົມນ້ຳມັນເຊື້ອໄຟ, ຄະນະພັກຄະນະອຳນວຍການບໍລິສັດລັດວິສາຫະກິດນ້ຳມັນເຊື້ອໄຟວຽງຈັນ, ອະນຸກຳມະການຄະນະຈັດຊື້ຈັດຈ້າງ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ການເຊັນສັນຍາຈັດຊື້ຈັດຈ້າງນ້ຳມັນເຊື້ອໄຟຮັບໃຊ້ກອງທັບປະຈຳປີ 2025 ໃນຄັ້ງນີ້, ຈຸດປະສົງຂອງສັນຍາທັງສອງຝ່າຍໄດ້ຕົກລົງເຫັນດີຊື້ນ້ຳມັນເຊື້ອໄຟເພື່ອຮັບໃຊ້ວຽກງານປ້ອງກັນຊາດ ແລະ ມອບສິດໃຫ້ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟວຽງຈັນ ຈັດຊື້ນ້ຳມັນເຊື້ອໄຟ, ເຊິ່ງຊະນິດນ້ຳມັນ, ຈຳນວນ, ລາຄາ ແລະ ມູນຄ່າ. ຝ່າຍຊື້ ແລະ ຝ່າຍຂາຍໄດ້ຕົກລົງເຫັນດີຊື້ຂາຍນ້ຳມັນເຊື້ອໄຟຮ່ວມກັນ ພາຍໃຕ້ບັນດາຂໍ້ກຳນົດ ແລະ ເງື່ອນໄຂຕ່າງໆ ເພື່ອເຮັດໃຫ້ການຈັດຕັ້ງປະຕິບັດ ແລະ ຮັບປະກັນໃຫ້ແກ່ການຈັດຊື້ຈັດຈ້າງນ້ຳມັນເຊື້ອໄຟຂອງກອງທັບປີ 2025 ໃຫ້ສຳເລັດຕາມແຜນການທີ່ວາງໄວ້. ຈາກນັ້ນທັງສອງຝ່າຍກໍໄດ້ເຊັນບົດບັນທຶກສັນຍາຮ່ວມກັນຢ່າງເປັນທາງການ. ໂອກາດນີ້ ສະຫາຍ ພົນຈັດຕະວາ ວົງສັກ ສີພັນດອນ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ໂດຍໄດ້ເນັ້ນໜັກໃຫ້ທັງສອງຝ່າຍໃນການເຊັນສັນຍາຮ່ວມກັນຄັ້ງນີ້ ຈົ່ງເອົາໃຈໃສ່ເປັນເຈົ້າການຍົກສູງຄວາມຮັບຜິດຊອບຂອງຕົນເຂົ້າໃນໜ້າທີ່ວຽກງານວິຊາສະເພາະນ້ຳມັນເຊື້ອໄຟຂອງກອງທັບ, ກໍຄືຂອດການຈັດຕັ້ງປະຕິບັດໃນການນຳເຂົ້ານ້ຳມັນເຊື້ອໄຟແຕ່ລະຊະນິດທຸກຄັ້ງ. ຄະນະພັກຄະນະບັນຊາທຸກຂັ້ນ ຫຼື ວິຊາການຜູ້ຮັບຜິດຊອບວຽກງານນ້ຳມັນເຊື້ອໄຟ ຕ້ອງໄດ້ເອົາໃຈໃສ່ຕິດຕາມກວດກາຢ່າງເຂັ້ມງວດ, ໂດຍສະເພາະການຮັບ ແລະ ເບີກຈ່າຍນ້ຳມັນ ຕ້ອງໃຫ້ມີການປະສານສົມທົບຂັ້ນເທິງ ເພື່ອສະຫຼຸບບັນຊີລາຍງານຢ່າງເປັນປົກກະຕິ, ເປັນເຈົ້າການຕ້ານປາກົດການຫຍໍ້ທໍ້ຕ່າງໆທີ່ຈະເກີດຂຶ້ນຕົວຈິງຂອງກົມກອງ, ປະສານສົມທົບກັນແໜ້ນກັບພາກສ່ວນທີ່ກ່ຽວຂ້ອງ ເພື່ອພ້ອມກັນຈັດຕັ້ງປະຕິບັດຕາມລະບຽບກົດໝາຍ, ຕາມສັນຍາທີ່ລະບຸໄວ້ ແຕ່ລະມາດຕາຢ່າງເຂັ້ມງວດ, ຖືກຕ້ອງ ແລະ ທັນເວລາ, ເຮັດໃຫ້ງົບປະມານຈັດຊື້ນ້ຳມັນເຊື້ອໄຟກອງທັບປະຈຳປີ 2025 ໃຫ້ຄົບຖ້ວນດ້ານຈຳນວນ ແລະ ມີຄຸນນະພາບດີ.